ເຊິ່ງມື້ນີ້ຈະພາທ່ານຜູ້ຊົມໜີຄວາມວຸ່ນວາຍໃນເມືອງໄປຜ່ອນຄາຍກັບຫາດຊາຍຂາວ ຢູ່ທີ່ເມືອງສັງທອງ ນະຄອນຫຼວງວຽງຈັນ ເຊິ່ງມີທຳມະຊາດທີ່ສວຍສົດງົດງາມຫຼາຍ. ໄປຕິດຕາມໄດ້ໃນຄໍລັມວັດທະນະທຳ ແລະ ການທ່ອງທ່ຽວ. ຫາດຊາຍຂາວ ຫຼື ສັງທອງ ບີຊ ແອນ ແຄມປິງ ເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍງາມຂອງເມືອງສັງທອງ ນະຄອນຫຼວງວຽງຈັນ, ມີຫາດຊາຍຂາວກວ້າງໃຫຍ່ ເໝືອນກັບວ່າເຮົາໄດ້ໄປທ່ຽວຢູ່ແຄມທະເລ, ມີວິວອັນງົດງາມ ແລະ ອາກາດປອດໂປ່ງແຈ່ມໃສ. ຢາກໃຫ້ທຸກຄົນມາສຳຜັດບັນຍາກາດໃນຍາມ 5 ຫາ 6 ໂມງແລງ, ມາເບິ່ງຕາເວັນລັບຂອບຟ້າ, ຜ່ອນຄາຍກັບສາຍລົມເຢັນ, ໃຫ້ຮ່າງກາຍໄດ້ພັກຜ່ອນກັບທຳມະຊາດຢ່າງເຕັມທີ່. ສະຖານທີ່ແຫ່ງນີ້ເໝາະສຳລັບຄູ່ຮັກ ແລະ ຄອບຄົວ, ລວມທັງເພື່ອນມິດສະຫາຍ, ໂດຍສະເພາະຜູ້ທີ່ມັກສາຍແຄມປິງຈະຖືກໃຈທີ່ສຸດ. ຫາດຊາຍຂາວສັງທອງຍັງມີກິດຈະກຳແຄມຫາດໃຫ້ທ່ານໄດ້ເບີກບານມ່ວນຊື່ນ ເຊັ່ນ ການພາຍເຮືອຊົມຕາເວັນຕົກດິນ, ພາຍເຮືອໄປເກາະດອນນ້ອຍໆທີ່ໃກ້ຄຽງ, ອາບນ້ຳກັບລູກຫຼານທີ່ເຢັນສະບາຍ ໄດ້ບັນຍາກາດຄືຢູ່ທະເລ, ຫຼື ຈະກິນເຂົ້າສາມັກຄີກັບຄອບຄົວ, ພົບປະສັງສັນກັບໝູ່ເພື່ອນກໍໄດ້ບັນຍາກາດທີ່ດີເຊັ່ນກັນ. ມີວິວທິວທັດທຳມະຊາດອັນງົດງາມ, ສຳຜັດກັບສາຍລົມເຢັນແຄມຂອງ ພາໃຫ້ເບີກບານສຳລານໃຈ. ຫາດຊາຍຂາວແຫ່ງນີ້ມີສະຖານທີ່ຕັ້ງຢູ່ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງເປີດວັນເສົາ ແລະ ວັນອາທິດເທົ່ານັ້ນ. ທ່ານໃດທີ່ຢາກໜີຄວາມວຸ່ນວາຍໃນຕົວເມືອງ ມາຜ່ອນຄາຍຢູ່ແຄມຫາດຊາຍຂາວແບບນີ້ ກໍສາມາດມາທ່ອງທ່ຽວໄດ້, ມານັ່ງຊົມວິວເອົາອາກາດສົດ, ພາຄອບຄົວ ແລະ ຄົນທີ່ທ່ານຮັກມາຫຼິ້ນນ້ຳຄາຍຮ້ອນກັນໄດ້ຢ່າງສະບາຍ. ປັດຈຸບັນສະຖານທີ່ແຫ່ງນີ້ໃກ້ຈະປິດລະດູການທ່ອງທ່ຽວຊົ່ວຄາວແລ້ວ, ເພາະໃກ້ລະດູຝົນນ້ຳຂອງຂຶ້ນສູງ, ພໍຮອດລະດູແລ້ງຈຶ່ງສາມາດມາທ່ຽວກັນໄດ້ໃໝ່ທີ່ຫາດຊາຍຂາວອັນສວຍງາມນີ້.